ໃນຕອນເຊົ້າຂອງວັນທີ 22 ກຸມພາ 2026 ນີ້ ນັບວ່າເປັນປາງບຸນໃຫຍ່, ບັນຍາກາດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ຈຸດປ່ອນບັດສະໂມສອນເມືອງແປກ, ເຊິ່ງເປັນຈຸດປ່ອນບັດໃຫຍ່ ແລະ ສຳຄັນຂອງແຂວງ, ໄດ້ດຳເນີນໄປຢ່າງເບີກບານມ່ວນຊື່ນ ແລະ ມີຄວາມໝາຍສຳຄັນທາງດ້ານການເມືອງຢ່າງເລິກເຊິ່ງ. ໃຫ້ກຽດເຂົ້າຮ່ວມໃຊ້ສິດປ່ອນບັດຢູ່ຈຸດດັ່ງກ່າວມີທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໃນນາມຜູ້ສະໝັກສະມາຊິກສະພາແຫ່ງຊາດເຂດ 9 ແຂວງຊຽງຂວາງ ນຳເບີ 1 ພ້ອມດ້ວຍບັນດາການນຳຫຼັກແຫຼ່ງຂອງແຂວງ, ເມືອງ, ພະນັກງານ, ລັດຖະກອນ ແລະ ປະຊາຊົນພາຍໃນເຂດເທດສະບານເມືອງແປກເຂົ້າຮ່ວມຢ່າງພ້ອມພຽງ. ສຳລັບເຂດ 9 ແຂວງຊຽງຂວາງ ມີຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທັງໝົດ 10 ທ່ານ, ຍິງສາມທ່ານ, ເລືອກເອົາເຈັດທ່ານ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນ 49 ທ່ານ, ຍິງ 13 ທ່ານ, ເລືອກເອົາ 35 ທ່ານ. ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງທັງໝົດ 174,419 ທ່ານ, ມີໜ່ວຍປ່ອນບັດທັງໝົດ 432 ໜ່ວຍ ແລະ ໜ່ວຍເຄື່ອນທີ່ອີກຈຳນວນໜຶ່ງ ເພື່ອອຳນວຍຄວາມສະດວກໃຫ້ແກ່ການປ່ອນບັດໃຫ້ມີຄວາມວ່ອງໄວ ແລະ ບໍ່ແອອັດ. ພ້ອມນີ້, ຄະນະກຳມະການໄດ້ຈັດວາງหีບປ່ອນບັດໄວ້ຢ່າງລະອຽດ. ການມາປ່ອນບັດຢູ່ທົ່ວແຂວງຊຽງຂວາງ ກໍຄືຈຸດໃຫຍ່ເທດສະບານໃນມື້ນີ້ ສະແດງໃຫ້ເຫັນເຖິງຄວາມສາມັກຄີເປັນປຶກແຜ່ນ ແລະ ຄວາມຕື່ນຕົວທາງດ້ານການເມືອງຂອງຊາວແຂວງຊຽງຂວາງ ເພື່ອພ້ອມກັນໃຊ້ສິດຂອງຕົນໃນການເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະເທດຊາດ ກໍຄືແຂວງຊຽງຂວາງ ໃຫ້ເຂັ້ມແຂງ ແລະ ຈະເລີນຮຸ່ງເຮືອງ.